ຂ່າວດີ, ກວດພະຍາດຕາໂດຍບໍ່ເສຍຄ່າ ຢູ່ໂຮງໝໍແຂວງຊຽງຂວາງ ໂດຍຊ່ຽວຊານຕ່າງປະເທດ. ໂຮງໝໍແຂວງຊຽງຂວາງອອກແຈ້ງການໃຫ້ຊາບວ່າ ຈະມີທີມງານແພດຊ່ຽວຊານຈາກປະເທດເນເທີແລນ ແລະ ສູນກາງ ລົງມາກວດພະຍາດຕາ ແລະ ລ້າງແກ່ນຕາຂຸ້ນທີ່ໂຮງໝໍແຂວງ ໂດຍບໍ່ເສຍຄ່າຢາ ແລະ ອຸປະກອນເຂົ້າໃນການລ້າງແກ່ນຕາຂຸ້ນ, ແຕ່ໃຫ້ຄົນເຈັບຈ່າຍສົມທົບຄ່າເອກະສານນອນໂຮງໝໍ, ຄ່າກວດເລືອດ ແລະ ຄ່າຫ້ອງນອນ ໃນກໍລະນີຄົນເຈັບໄດ້ຮັບການເຂົ້ານອນລ້າງແກ່ນຕາຂຸ້ນ ໃນລະຫວ່າງວັນທີ 5 ຫາວັນທີ 9 ພຶດສະພາ 2025 ທີ່ໂຮງໝໍແຂວງ ໃນໂມງລັດຖະການ ເລີ່ມແຕ່ເວລາ 8 ໂມງເຊົ້າ ຫາ 4 ໂມງແລງ ທີ່ໂຮງໝໍແຂວງຊຽງຂວາງ. ຖ້າທ່ານໃດສົນໃຈ ສາມາດຕິດຕໍ່ພົວພັນໄດ້ທີ່ ຊ່ຽວຊານ ດຣ. ສົມຫວັງ 020 5955 4535, 020 5955 4535 ຫຼື ຊ່ຽວຊານ ດຣ. ຢາກອຕາ 020 2980 9191, 020 2980 9191.